ຄົນທຸກມາຢູ່ໃກ້ຢ່າຟ້າວໄລ່ຄືໝາ, ບາດຕົວເອງທຸກຂຶ້ນມາ ຊິໄດ້ເພິ່ງພາເຂົາຍ້ອນເນາະ. ສະນັ້ນການທີ່ວ່າຢູ່ຮ່ວມກັນໃນສັງຄົມເຮົາ ບໍ່ໃຫ້ຈຳແນກຊົນຊັ້ນວັນນະ, ຂ້ອຍທຸກເຈົ້າຮັ່ງ, ເຈົ້າມີບົດບາດ ຂ້ອຍບໍ່ມີບົດບາດ ຕ່ຳສູງ ກໍວ່າກັນເນາະ ພີ່ນ້ອງເນາະ. ຄົນເຮົາກະຕ່ຳຫຼືສູງກະຄົນຄືກັນ, ກິນເຂົ້າກິນນ້ຳຄືກັນ ພີ່ນ້ອງເນາະ. ສຸກສະບາຍດີເດີ ຄ່ຳຄືນຂອງມື້ວັນຈັນ. ໂອ້ ມື້ນີ້ເລກປາ ຄິດໃນໃຈຢູ່ວ່າຊິຊື້ ສຸດທ້າຍບໍ່ຊື້ພີ່ນ້ອງ ຊິແລະໂຊກຊະຕາພີ່ນ້ອງເນາະ. ບໍ່ມີຫຍັງທີ່ວ່າຊິໄດ້ມາງ່າຍໆ ເລື່ອງບຸນເລື່ອງສິນເລື່ອງໂຊກຊະຕາ ຢ່າໄປຫວັງອີງເກືອຍມັນ. ສະນັ້ນເຮັດມື້ນີ້ໃຫ້ດີທີ່ສຸດ, ສູ້ຊົນຕໍ່ໜ້າທີ່ວຽກການງານ ຜ່ານຜ່າອຸປະສັກນານາປະການ. ຖືວ່າຊ່ວງນີ້ກະ ໂອ້ ນ້ຳຖ້ວມຫຼາຍຈຸດຫຼາຍບ່ອນຫຼາຍທີ່ ເປັນກຳລັງໃຈໃຫ້ພີ່ນ້ອງສັງຄົມ ບໍ່ຊິຢູ່ທົ່ວປະເທດລາວ ຢູ່ເຂດໃຕ້ເຂດເໜືອເນາະ. ພົບກັບເຮົາສອງພໍ່ລູກອະມະຕະຄ່ຳຄືນມື້ນີ້ເນາະ ກະເຊັ່ນເກົ່າເຊັ່ນເຄີຍ ມີສຽງເພງ ມີສຽງຂັບສຽງລຳມາບັນທຶກ ຝາກໂພສລົງເຟສອອນລາຍ ລົງທາງໂຊຊຽວຕ່າງໆເນາະ. ມື້ນີ້ສອງພໍ່ລູກເຮົາຈະມາອັດຄລິບເປັນເພງຄິດຮອດທຸກຄົນ ເຊິ່ງອ້າຍສົງການເພິ່ນໄດ້ຊ້ອມໄດ້ທົດລອງຫຼິ້ນໄປປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງເນາະ. ຖືວ່າມອບໃຫ້ ບໍ່ເປັນການເວົ້າຫຼາຍສາຍຍາວ ຖືວ່າມອບເລີຍມື້ນີ້. ເອົາມາໃນບົດເພງຂອງທາງມົນແຄນແກ່ນຄູນເນາະ ຄິດຮອດທຸກຄົນວ່າຊັ້ນເດ້. ຂອບໃຈຜູ້ທີ່ເຫັນຄລິບເຮົາສອງພໍ່ລູກ ແລະ ກົດໄລກົດແຊເດີ. ນ້ອງນິດອຸດອນ ນ້ອງພອນຂອນແກ່ນ ອຸບົນນ້ອງແໜ້ນ ສາວແອນຄົນກາລະສິນ ເມືອງເລີຍນ້ອງເອີ້ນ ອຳນາດຈະເລີນນ້ອງພິນ ຮ້ອຍເອັດຄົນຊື້ກະຖິນ ນ້ອງນາລິນຢູ່ມຸກດາຫານ ສາວນາມສະກົນ ສາວມົນໜອງຄາຍ ສາລະຄາມນ້ອງອາຍ ສາວວິໄລເປັນຄົນບຶງການ ໂຄລາດນ້ອງໂສ ນະຄອນພະນົມນ້ອງຕານ ໄຊຍະພູມນ້ອງແອຄົນນັ້ນ ສາວອັນອັນນ້ອງບົວລຳພູນ ຄິດຮອດທຸກຄົນ ເຖິງດົນແລ້ວບໍ່ພໍ້ໜ້າ ເບີທີ່ໃຫ້ມາ ຍັງເມັນຕິດມືຖືຢູ່ ບໍ່ໄດ້ໂທຫາ ບໍ່ໄດ້ແປວ່າລືມປວດຮູ້ ວັນທີ່ເຄີຍໄປມາຫາສູ່ ຍັງຢູ່ໃນໃຈສະເໝີ. ສຸລິນນ້ອງອ່ອນ ຍະໂສທອນນ້ອງອຳ ສາວບຸລີລຳ ຄົນນາງລອງ ຊື່ຈອມເຄີຍເຈີ ສີສະເກດນ້ອງງາມ ທຸກນາມຈຳໄດ້ສະເໝີ ເຖິງງານພາກໃຈອົດເຈີ ແຕ່ຮູ້ແດ່ເດີ ຄິດຮອດທຸກຄົນ. ຊ່ວງນີ້ກໍ ໂອ້ ເປັນໄອ ເປັນໄອທີ່ວ່າ ໂອ້ ຫຼາຍມື້ເຕີບພີ່ນ້ອງເນາະ ໄອບໍ່ເຄີຍດີເນາະ. ຄິດຮອດທຸກຄົນ ເຖິງດົນແລ້ວບໍ່ພໍ້ໜ້າ ເບີທີ່ໃຫ້ມາ ຍັງເມັນຕິດມືຖືຢູ່ ບໍ່ໄດ້ໂທຫາ ບໍ່ໄດ້ແປວ່າລືມປວດຮູ້ ວັນທີ່ເຄີຍໄປມາຫາສູ່ ຍັງຢູ່ໃນໃຈສະເໝີ. ສຸລິນນ້ອງອ່ອນ ຍະໂສທອນນ້ອງອຳ ສາວບຸລີລຳ ຄົນນາງຫຼໍ່ ຊື່ຈອມເຄີຍເຈີ ສີສະເກດນ້ອງງາມ ທຸກນາມຈຳໄດ້ສະເໝີ ເຖິງງານພາກໃຈອົດເຈີ ແຕ່ຮູ້ແດ່ເດີ ຄິດຮອດທຸກຄົນ. ເຖິງງານພາກໃຈອົດເຈີ ແຕ່ຮູ້ແດ່ເດີ ຄິດຮອດທຸກຄົນ. ກໍຈົບໄປແບບສາຍຕາເສົ້າໆຂອງທາງມືຄີບອດ ອ້າຍສົງການເພິ່ນເນາະ. ກໍດຽວມື້ນີ້ຊິບັນທຶກປະມານສາມສຽງເພງເນາະ ຕໍ່. ມື້ນີ້ກໍຖືວ່າຂອບໃຈຜູ້ທີ່ເຫັນສຽງເພງຂອງສອງພໍ່ລູກເຮົາ ເຫັນຄລິບວິດີໂອແລ້ວ ກົດຫົວໃຈ ກົດໄລ ກົດຕິດຕາມສອງພໍ່ລູກເຮົາ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ກິນຢ່າບົກ ຈົກຢ່າລົງ ໃຫ້ຄົມດັ່ງພ້າ ໃຫ້ກ້າດັ່ງຫີນ. ເພິ່ນວ່າຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້. ສາທຸທອນ ພີ່ນ້ອງບ້ານເມືອງເນາະ.